ມື້ນີ້ຄິມຈະມາຍົກຫົວຂໍ້ໃນການບໍລິຫານໃຫ້ທຸກຄົນຟັງນຳກັນເລີຍ. ຄິມຍົກມາພຽງແຕ່ສີ່ຫົວຂໍ້ໃຫຍ່ເທົ່ານັ້ນເນາະ. ໜຶ່ງ ຄືການບໍລິຫານທຶນ, ສອງມາຄືການບໍລິຫານເງິນ, ສາມ ກໍຄືການບໍລິຫານອາລົມ, ສີ່ ກໍຄືການຕັ້ງເປົ້າໝາຍໃນການເດີນເງິນ. ດຽວຄິມຈະມາສະຫຼຸບຫຍໍ້ໆໃຫ້ທຸກຄົນຟັງໃນສີ່ຫົວຂໍ້ນຳກັນເລີຍ. ຄິມຈະຍົກຕົວຢ່າງການບໍລິຫານເງິນໃຫ້ທຸກຄົນຟັງເນາະ. ຄືການບໍລິຫານເງິນນີ້ເຮົາຄວນແບ່ງເປັນສັດສ່ວນເນາະ. ຄື ໜຶ່ງ ເຮົາຈະແບ່ງໃຊ້ໃນຊີວິດປະຈຳວັນ, ສອງ ເຮົາຈະແບ່ງເປັນເງິນເກັບສຳຮອງ, ສາມ ຄືແບ່ງເກັບເພື່ອຕໍ່ຍອດຄວາມຮູ້, ສີ່ ກໍຄືແບ່ງເກັບໄວ້ ຫຼືວ່າຈະເປັນເງິນທີ່ເຮົາເກັບໃນແຕ່ລະເດືອນ, ຫ້າ ກໍຄືເງິນທີ່ຈະນຳໄປລົງທຶນຕໍ່ນັ້ນເອງ. ການບໍລິຫານທຶນເນາະ ຄິມຈະຍົກຕົວຢ່າງອອກມາກໍຄື ເຮົາຈະຫຼຸດຜ່ອນຄວາມສ່ຽງໃນການລົງທຶນເນາະ. ເຮົາຄວນແບ່ງເກັບໄວ້ເນາະທຸກຄົນເນາະ. ເຊັ່ນວ່າ ຕົວຢ່າງເຮົາມີເງິນຢູ່ 100 ເນາະ ຫຼືວ່າ 100 ລ້ານເນາະ, ເຮົາຈະຄວນແບ່ງອອກມາໃນສາມສັດສ່ວນ ກໍຄື ໜຶ່ງ ຄືແບ່ງລົງທຶນ, ສອງ ກໍຄືແບ່ງເກັບໄວ້ໃຊ້ໃນຊີວິດປະຈຳວັນເນາະ, ສາມ ກໍຄືແບ່ງເກັບໃນແຕ່ລະເດືອນ. ການບໍລິຫານອາລົມນັ້ນເນາະທຸກຄົນເນາະ ຄິມຈະແນະນຳໃຫ້ວ່າ ໜຶ່ງມາເນາະ ເຮົາຕ້ອງໃຈເຢັນກ່ອນທີ່ຈະເຂົ້າຕະຫຼາດໃນທຸກໆຄັ້ງເນາະ. ຖ້າແມ່ນເຮົາໃຈຮ້ອນເນາະ ຈະບໍ່ແນະນຳໃຫ້ເຂົ້າຕະຫຼາດເລີຍເນາະ. ໜຶ່ງມາກໍມີຄວາມສ່ຽງທີ່ຈະຕິດລົບໄດ້ຄ່ອນຂ້າງວ່າສູງເລີຍເນາະ. ອັນນີ້ຖ້າຫຼີກລ່ຽງໄດ້ກໍແນະນຳໃຫ້ທຸກຄົນຫຼີກລ່ຽງເລີຍ. ການຕັ້ງເປົ້າໝາຍ ຫຼືວ່າການເດີນເງິນເນາະທຸກຄົນເນາະ, ອັນນີ້ຄິມຈະແນະນຳໃຫ້ເຮັດຕາມນີ້ເນາະ. ໜຶ່ງ ຄືຕັ້ງເປົ້າໝາຍໃນການເທຣດເນາະ. ທຸກໆຄັ້ງທີ່ເຮົາຈະເຂົ້າມາໃນຕະຫຼາດເນາະ ຈະແນະນຳເລີຍວ່າຕ້ອງມີເປົ້າໝາຍເນາະ ວ່າເຮົາຈະເກັບເທົ່າໃດໃນຮອບນີ້ເນາະ ຫຼືວ່າເຮົາຈະເອົາທຶນມາເທົ່າໃດ, ຕັ້ງເປົ້າໄດ້ເປົ້າເສຍໄວ້ເທົ່າໃດ, ຈຸດປະສົງທີ່ຈະເກັບແຕ່ລະເດືອນ ຫຼືວ່າໃນແຕ່ລະຮອບ ຫຼືວ່າໃນແຕ່ລະອາທິດເທົ່າໃດເນາະ. ອັນນີ້ສຳຄັນເລີຍເນາະ, ເຮົາຕ້ອງມີການຕັ້ງເປົ້າໝາຍ. ແລ້ວການເດີນເງິນຂອງເຮົາເດເນາະ, ຄິມຈະແນະນຳເລີຍວ່າການເດີນເງິນນີ້ເນາະ, ໜຶ່ງ ເຈົ້າຕ້ອງມີຕາຕະລາງເດີນເງິນຂອງເຈົ້າ, ຕ້ອງມີແບ່ງສັດສ່ວນເງິນເລີຍເນາະ ວ່າໃນການເດີນເງິນໃນຮອບນີ້ ເຮົາຈະບໍລິຫານທຶນຂຶ້ນໄປໃຫ້ມັນໄດ້ເຈັດໄມ້ ຫຼື ຫົກໄມ້ແນວໃດເນາະ. ເຮົາຈະຈັດແຈງຕາຕະລາງເນາະທຸກຄົນເນາະ ຫຼືວ່າມີການຈັດແຈງການເດີນເງິນເນາະ ຫຼືວ່າເຮົາພາດໄມ້ໜຶ່ງຄູນຂຶ້ນໄປອີກໄມ້ໜຶ່ງເດ້ ປະມານນີ້. ຄັນເປັນໄປໄດ້ເນາະທຸກຄົນເນາະ ຄິມຢາກໃຫ້ທຸກຄົນນຳເອົາໃນສີ່ຫົວຂໍ້ໃຫຍ່ ຫຼືວ່າສີ່ຫົວຂໍ້ຫຼັກທີ່ຄິມນຳມາສະເໜີນີ້ເນາະ ໃຫ້ທຸກຄົນນຳໄປປະຕິບັດໃຊ້ ຫຼືວ່າເກັບໄປເປັນຄວາມຮູ້ໃນການເທຣດ ຫຼືວ່າການລົງທຶນກໍດີເນາະ. ອັນນີ້ຫຼັກໆສຳຄັນເລີຍເນາະທຸກຄົນເນາະ ຄືຄິມຍົກມາຈາກການໃຊ້ຊີວິດ ຫຼືວ່າການເຂົ້າຕະຫຼາດໂຕຈິງໃນທຸກໆຄັ້ງທີ່ຄິມເຈີມາ ແລ້ວກະຕອບໂຈດກັບລູກທີມທີ່ຖາມເຂົ້າມາເລີຍເນາະ. ຄືປັດຈຸບັນນີ້ຄິມກະໃຊ້ແລ້ວກະແນະນຳ ຖືວ່າເຫັນຜົນລັບຄ່ອນຂ້າງວ່າສູງເລີຍເນາະ. ຖ້າໃຜຢາກເຫັນຜົນລັບ ຫຼືວ່າຢາກເຫັນກຳໄລໃນການລົງທຶນເນາະ ແນະນຳເລີຍເນາະທຸກຄົນເນາະ, ແນະນຳເອົາໄປປະຕິບັດນຳໃຊ້ໄດ້.